ເລື່ອງນີ້ບໍ່ແມ່ນເອົາມາເປັນປະເດັນ, ແຕ່ວ່າຖ້າຫາກວ່າມັນເກີດຈິງຄືກັນກັບນ້ອງນາງ ມາຣີ ມາຣິສາ ໄດ້ອອກມາໂພສ ມາເວົ້າກ່ຽວກັບເລື່ອງການທີ່ມີຜູ້ຄົນໄປໃສ່ບາດ ແລ້ວກໍມີຜູ້ຂາຍ ໂດຍສະເພາະແມ່ນຂາຍປະເພດພວກເຄື່ອງຂອງໃສ່ບາດຫຍັງຕ່າງໆ ຢູ່ທີ່ຫຼວງພະບາງຫັ້ນນະ ແລ້ວເອົາໄປໃຫ້ໂດຍທີ່ແຂກຜູ້ທີ່ມາໃສ່ບາດນັ້ນບໍ່ໄດ້ຕັ້ງໃຈທີ່ຈະຊື້ນຳ, ແຕ່ວ່າເປັນການລັກສະນະແບບຍັດຢຽດໃຫ້ ເລີຍເຮັດໃຫ້ເປັນທີ່ມາຂອງນ້ອງນາງມາຣິສາ ບໍ່ສາມາດທີ່ຈະຮັບໄດ້ກ່ຽວກັບເຫດການແບບດັ່ງກ່າວ ເພາະວ່າມັນເປັນລັກສະນະແບບຄືການຍັດຢຽດ. ສະນັ້ນນ້ອງກໍເລີຍໄດ້ອອກມາໂພສເພື່ອເປັນການໃຫ້ໜ່ວຍງານທີ່ກ່ຽວຂ້ອງ ໂດຍສະເພາະແມ່ນທາງແຂວງຫຼວງພະບາງນີ້ ໄດ້ຫາວິທີແກ້ໄຂກ່ຽວກັບເລື່ອງແບບນີ້ ຖ້າຫາກວ່າມັນເກີດຂຶ້ນແທ້. ທ່ານຜູ້ຊົມ, ໃນການບັນລະຍາຍຂອງນ້ອງມາຣິສາກໍໄດ້ບອກໃຫ້ເຮົາໄດ້ເຫັນ ຮັບຮູ້ ແລະກໍເຂົ້າໃຈກ່ຽວກັບເລື່ອງທີ່ມັນເກີດຂຶ້ນ, ໂດຍສະເພາະແມ່ນການທີ່ມີຜູ້ຄົນເອົາກະຕອກກະຕ່າກ່ຽວກັບດອກໄມ້ ບໍ່ ທູບທຽນ ແມ້ກະທັ່ງເປັນເຂົ້າ ເປັນຫຍັງຕ່າງໆ ຂະໜົມຂະໜົມ ເອົາໄປໃຫ້ນັກທ່ອງທ່ຽວ. ເອົາໄປໃຫ້ ບໍ່ແມ່ນໃຫ້ລ້າໃຫ້ຟຣີ, ແຕ່ວ່າເອົາເປັນໃຫ້ໃນລັກສະນະແບບວ່າເອົາໃຫ້ກ່ອນໃສ່ບາດແລ້ວ ແລ້ວມາເກັບເອົາເງິນ. ນັ້ນມັນເປັນລັກສະນະແບບບໍ່ໄດ້ຕັ້ງໃຈ, ລັກສະນະແບບແຂກຈະຊື້, ແຕ່ວ່າມັນເປັນຄ້າຍໆຄືການແບບຍັດຢຽດ. ສະນັ້ນ ໃນກະຕ່ານີ້ ໜຶ່ງກະຕ່າ ຫຼືວ່າໜຶ່ງຂັນທີ່ເອົາມາຂາຍໃຫ້ກັບທາງລູກຄ້ານັ້ນ ລາຄາກໍບໍ່ໄດ້ຖືກເດີເຈົ້າທ່ານຜູ້ຊົມ. ແລະກໍມີອີກຄືກັນກັບນັກທ່ອງທ່ຽວຕ່າງປະເທດ ໃນກໍລະນີຄົນດຽວກັນທີ່ນ້ອງມາຣິສາໄດ້ອະທິບາຍບອກວ່າ ເພິ່ນບໍ່ເຂົ້າໃຈ, ເພິ່ນເປັນຄົນຕ່າງປະເທດ, ຢູ່ໆແລ້ວກໍເອົາຄົນນະ ຜູ້ນີ້ກໍເອົາກະຕ່າຫຍັງໄປໃຫ້, ເພິ່ນກໍເອົາໄປໃສ່ບາດ, ສຸດທ້າຍລະຈ່າຍເງິນບໍ່ແມ່ນໜ້ອຍເດີເຈົ້າທ່ານຜູ້ຊົມ. ເຮົາມາເບິ່ງວ່ານ້ອງມາຣິສາໄດ້ອະທິບາຍແບບນີ້ນະ, ມາເບິ່ງວ່າເຮົາຈະມີຄວາມຮູ້ສຶກແນວໃດ ແລະ ຖ້າຫາກວ່າເລື່ອງແບບນີ້ມັນເກີດຂຶ້ນແທ້ເນາະ, ເພາະວ່ານ້ອງມາຣິສາໄປທ່ຽວຢູ່ຫຼວງພະບາງເອງ, ໄດ້ໄປເຈີເຫດການກັບຕົວເອງ. ຖ້າຫາກວ່າມັນເກີດຂຶ້ນແທ້ນີ້ ກໍຢາກຝາກເຖິງໜ່ວຍງານທີ່ເພິ່ນຮັບຜິດຊອບຫຍັງຕ່າງໆນະ, ຢາກໃຫ້ຫາວິທີແກ້ໄຂເລື່ອງແບບນີ້, ບໍ່ຢາກໃຫ້ມັນເກີດຂຶ້ນ, ເພາະວ່າຖ້າມັນເກີດຂຶ້ນແບບນີ້ແລ້ວ ມັນຈະເປັນການສ້າງພາບລັກໃນການເສຍກ່ຽວກັບບົດບາດ, ໂດຍສະເພາະແມ່ນສະຖານທີ່ທ່ອງທ່ຽວທີ່ສຳຄັນ ຄືກັນກັບມໍລະດົກໂລກຫຼວງພະບາງນີ້ເຈົ້າທ່ານຜູ້ຊົມ. ແລະ ມັນບໍ່ແມ່ນວ່າເສຍຕັ້ງແຕ່ສະເພາະແຕ່ຢູ່ຫຼວງພະບາງ, ມັນເສຍລວມທັງໝົດທົ່ວປະເທດ. ສະນັ້ນ ເລື່ອງນີ້ບໍ່ແມ່ນເລື່ອງທຳມະດາ, ແຕ່ວ່າເປັນເລື່ອງໃຫຍ່ໃນທ່າມກາງທີ່ຜູ້ຄົນເຂົ້າມາທ່ອງທ່ຽວລາວເປັນຈຳນວນຫຼວງຫຼາຍໃນປັດຈຸບັນນີ້. ແລ້ວທ່ານຜູ້ຊົມ ເຮົາມາເບິ່ງຄລິບນີ້ນຳກັນ ແລ້ວກໍຕ້ອງຂໍຂອບໃຈ ແລະ ຂໍອະນຸຍາດນຳນ້ອງມາຣິສາ. ຖ້າຫາກທ່ານໃດທີ່ສົນໃຈຢາກໄປຕິດຕາມເພິ່ນ ກໍສາມາດໄປຕິດຕາມເພິ່ນໄດ້ຢູ່ທີ່ຊ່ອງທາງຕິກຕັອກ. ສະນັ້ນ ແອດມິນເອງກໍເລີຍເອົາມາສະເໜີຊ່ອງທາງເຟສບຸກນີ້ເນາະເຈົ້າທ່ານຜູ້ຊົມ, ມາເບິ່ງນຳກັນ. ມາທຸກຄົນ, ມື້ນີ້ຊິມາຝອຍສູ່ຟັງ ເປັນເລື່ອງທີ່ບໍ່ໜ້າປະທັບໃຈແຮງນະ. ຄືຂ້ອຍໄດ້ມາຫຼິ້ນຫຼວງພະບາງ ເຊິ່ງເປັນເມືອງມໍລະດົກໂລກເນາະ. ແລ້ວບັດນີ້ແນ່ນອນການມາຫຼິ້ນຫຼວງພະບາງນະ ສິ່ງທີ່ຂາດບໍ່ໄດ້ກໍຄືການໃສ່ບາດ. ເຮົາກໍຕ້ອງໄດ້ລອງໃສ່ ເພາະວ່າຫຍັງ ຄູບາຫຼາຍອົງແຮງ ເຊິ່ງມີວັດຫຼາຍແຮງຫຍັງຊີ້ນະ. ຂ້ອຍໄປເລີຍແບບຕັດສິນໃຈຊວນພີ່ນ້ອງນະ ມາໃສ່ບາດຫຍັງເນາະ ລຸກແຕ່ເຊົ້າມາໃສ່ບາດຫຍັງນະ. ແຕ່ທັງນີ້ທັງນັ້ນຫັ້ນນະ ເຮົາຮູ້ຢູ່ແລ້ວເນາະວ່າ ເຮົາເປັນຄົນລາວນະ ເຮົາກໍຕ້ອງກຽມຂະໜົມຫຍັງຊີ້. ເຊິ່ງພວກຂ້ອຍກໍຊື້ຂະໜົມມາ ເຊິ່ງຊື້ຂະໜົມມາແຕ່ເຮົາບໍ່ມີຂັນ ແລະ ຢູ່ນີ້ຫັ້ນນະ ຂໍ້ດີກໍຄືເພິ່ນມີຄົນອຳນວຍຄວາມສະດວກເນາະ ກໍຄືແບບມີຄົນຂາຍໃຫ້ວ່າຊີ້ຊະ ມີກະຕ່າ ມີຂະໜົມ ມີເຂົ້າ ອີ່ຫຍັງປະມານນີ້ ແລ້ວແຕ່ວ່າເຮົາຊິເອົາ. ລາຄາບາງບ່ອນກໍຊິ 100,000 ບໍ່ ຫຼືວ່າ 50,000. ດ້ວຍລາຄານີ້ເຮົາກໍຮູ້ສຶກວ່າ ມັນກໍຍັງສູງເກີນໄປສຳລັບເຮົາຫັ້ນນະ ທີ່ແບບເຮົາພີ່ນ້ອງຫຼາຍຄົນນະ ກໍເລີຍພາກັນຊື້ຂະໜົມມາແຕ່ນອກ ແຕ່ກໍມີການອຸດໜູນເຂົ້າເພິ່ນຢູ່ ຫຍັງປະມານນີ້ ເພາະວ່າເຮົາໄດ້ນັ່ງມ່ວນເພິ່ນ ຫຍັງປະມານນີ້. ແຕ່ສິ່ງທີ່ບໍ່ມັກທີ່ສຸດ ບໍ່ມັກຄືການຍັດຢຽດ. ຂ້ອຍເປັນຄົນໜຶ່ງທີ່ບໍ່ມັກການຍັດຢຽດແຮງ. ແລ້ວບັດນີ້ຄືມື້ນີ້ເນາະ ແນ່ນອນເຮົາໃສ່ໄປແລ້ວ ຄູບາຫັ້ນນະ ກໍມີຫຼາຍອົງ ເອົາເຂົ້າຫັ້ນນະ ຢູ່ດີໆເອົາເຂົ້າມາໃຫ້ເຮົາເລີຍເດ້ ແບບວ່າ ເອົ້າ ເອົ້າ ຂ້ອຍວ່າຂ້ອຍບໍ່ເອົາ ເພາະວ່າເຮົາເຮັດໄດ້ສ່ຳໃດເຮົາກໍເອົາສ່ຳນັ້ນ ຊິໃຫ້ໃສ່ຈົນຄົບຫັ້ນນະ ມັນກະເປັນໄປໄດ້ຍາກເນາະ ເພາະວ່າມີຫຼາຍວັດແຮງຫຍັງຊີ້ນະ ມີປະມານເຈັດວັດຫຍັງປະມານນີ້ ມາໃສ່ຢູ່ຕໍ່ໜ້າເຮົາເລີຍ ເອົາຂະໜົມຫຍັງຫັ້ນມາວາງໃສ່ແບບຍັດຢຽດນະ. ຂ້ອຍກໍບອກວ່າຂ້ອຍບໍ່ເອົາ ແຕ່ຂ້ອຍກໍຢ້ານແບບຄົນອື່ນບໍ່ຮູ້ຄືຂ້ອຍນະ ກໍຊິເອົາ. ແລ້ວເລື່ອງມີຊີ້ ມີຝຣັ່ງຜູ້ໜຶ່ງໄດ້ມານັ່ງໃກ້ໆກັນນີ້ແຫຼະ ລາວບໍ່ໄດ້ຮູ້ເນາະ ລາວບໍ່ໄດ້ຮູ້ພາສາລາວຫຍັງນະ ແລ້ວບັດນີ້ລາວໃສ່ໄປແລ້ວເນາະ ແລ້ວຜູ້ເປັນແມ່ຄ້າຫັ້ນນະ ໄປເອົາຂະໜົມຫັ້ນນະ ໄປຍັດຢຽດໃຫ້ລາວ ເອົາບໍ່ ອີ່ຫຍັງປະມານນີ້ເນາະ ແລ້ວກະເອົາເຂົ້າອີ່ຫຍັງມາໃຫ້ລາວເລີຍ ອີ່ຫຍັງຊີ້ນະ ລາວກໍງຶກຫົວ ງຶກຫົວ ລາວບໍ່ໄດ້ເຂົ້າໃຈໃດ໋. ຕອນທີໜຶ່ງຂ້ອຍກໍບໍ່ຮູ້ວ່າອີ່ຫຍັງຈັ່ງໃດເນາະ ກໍບໍ່ໄດ້ຮູ້ຕົ້ນປາຍສາເຫດ ແຕ່ມາຮູ້ຕອນສຸດທ້າຍຄືຕອນໄລ່ເງິນ ເຊິ່ງພວກຂ້ອຍກໍໃຊ້ນຳລາວຫັ້ນນະ ກໍໝົດປະມານ 300,000 ປາຍເດ້ ທັງໆທີ່ບໍ່ໄດ້ມີຫຍັງຫຼາຍ. ແຕ່ຮູ້ບໍ່ ຂອງຝຣັ່ງຜູ້ນັ້ນນະ ໝົດເທົ່າໃດ? 800,000 ເກັບນຳລາວນະ 800,000 ລາວຕື່ນ ລາວມາຖາມພວກຂ້ອຍວ່າ ເອົ້າ ພວກເຈົ້າບອກຂ້ອຍແດ່ວ່າ 800,000 ນີ້ມັນແມ່ນຫຍັງ? ເຮົາກໍວ່າ ເອົ້າ ເຮົາກໍຖາມແມ່ຄ້າເນາະ ເອົ້າ ແມ່ຄ້າ ຂອງລາວຄືຮອດ 800,000 ຫຍັງປະມານນີ້. ເອົ້າ ຂ້ອຍບອກລາວແລ້ວເດ້ວ່າ ກະຕ່າລະແສນ ລາວເອົາຫົກກະຕ່າ ແລ້ວເຂົ້າ ມີເຂົ້າອີກ ກໍເປັນ 800,000. ແລ້ວຂ້ອຍວ່າ ຮະ 800,000 ພວກເຈົ້າ ແບບວ່າ ມັນໂຄດແພງເລີຍໃດ໋ ສຳລັບການໃສ່ບາດນະ. ແລ້ວເຮັດໜ້າຕາເສີຍ ແລະເຮົາກໍແບບວ່າ ເອົ້າ ເຮົາກໍເວົ້າແທນລາວເນາະ ລາວບໍ່ໄດ້ຮູ້ເດ້ພາສາລາວວ່າແມ່ນຫຍັງນະ ເປັນຫຍັງເຈົ້າຄືເອົາມາໃຫ້ລາວເລີຍ ລາວກໍໃສ່ໄປຕາມປົກກະຕິຂອງລາວ ແລ້ວເຈົ້າຊິມາເກັບອະ ຄືເຈົ້າເອົາມາໃຫ້ຂ້ອຍນີ້ແຫຼະ ຂ້ອຍວ່າຂ້ອຍບໍ່ເອົາ ເຈົ້າກໍຍັງມາໃຫ້ຂ້ອຍຢູ່ ອີ່ຫຍັງປະມານນີ້ ມັນຄືການຍັດຢຽດຢ່າງໜຶ່ງ. ແລ້ວຜູ້ນັ້ນນະກໍເຮັດໜ້າຕາເສີຍ ແບບວ່າບໍ່ໄດ້ສົນຫຍັງ ແລະຂ້ອຍລະວ່າ ເອົ້າ ບັດນີ້ອັນນີ້ເປັນເມືອງມໍລະດົກໂລກເດ້ພວກເຈົ້າ ນັກທ່ອງທ່ຽວມາຫຼິ້ນຫັ້ນນະ ຍ້ອນເຂົາເຈົ້າປະທັບໃຈອີ່ຫຍັງໃນວັດທະນະທຳເຮົາບໍ ອີ່ຫຍັງປະມານນີ້ນະ ແຕ່ມັນຊິມາເສຍນຳຄົນຈຳພວກນີ້ທີ່ເຫັນແກ່ໂຕຂະໜາດເລີຍ ໂລບຈົນເກີນໄປ. ຄືສົມມຸດພໍດີພໍງາມມັນກໍຊິໂອເຄ ຫຼືວ່າເຈົ້າສື່ສານເປັນພາສາອັງກິດແບບເວົ້າໃຫ້ລະອຽດນະ ກໍຊິໂອເຄ. ແລ້ວບໍ່ເຄີຍຄິດວ່າໃຈເພິ່ນໃຈໂຕ ຄືສົມມຸດເຈົ້າໄປທ່ຽວຕ່າງປະເທດເນາະ ແລ້ວເຈົ້າບໍ່ຮູ້ພາສາເຂົາເຈົ້າ ແລ້ວເຂົາເຈົ້າເອົາມາໃຫ້ເຈົ້າ ເຈົ້າມັກບໍ່? ອັນນີ້ບໍ່ໄດ້ຄິດເລີຍ. ຂ້ອຍກໍແບບ ຂ້ອຍຈົນແບບອີ່ຕົນລາວຫັ້ນນະ ແລ້ວລາວບໍ່ມີເງິນ ແລ້ວລາວກໍໄດ້ຖາມວ່າ ຕູ້ ATM ອີ່ຫຍັງຢູ່ໃສ? ບັດນີ້ໄດ້ເຮັດໄປແລ້ວເດ້ເນາະ ແມ່ນບໍ່ລະ? ໄດ້ເອົາຂອງເຂົາເຈົ້າ ຝຣັ່ງຜູ້ນັ້ນນະ ໄດ້ເອົາຂອງເຂົາເຈົ້າໄປລະ ກໍຕ້ອງໄດ້ໃຊ້ເງິນ ແຕ່ວ່າ 800,000 ພວກເຈົ້າ ສ່ວນຊິຫາເງິນ 800,000 ນະ ບໍ່ໄດ້ງ່າຍເລີຍ. ຄືຂ້ອຍຜູ້ໜຶ່ງ ຂ້ອຍເປັນວຽກພະນັກງານນີ້ນະ ຂ້ອຍເຮັດງານເປັນພະນັກງານເງິນເດືອນຫຍັງນະ 800,000 ບໍ່ໄດ້ແມ່ນເລື່ອງນ້ອຍໆສຳລັບຂ້ອຍເລີຍໃດ໋. ແພງໃດ໋ ກິນເຂົ້າໄດ້ຫຼາຍຄາບເລີຍໃດ໋ ແຕ່ອັນນີ້ໃສ່ບາດບໍ່ຮອດ 10 ນາທີ ເສຍເງິນໄປ 800,000 ແບບໂຄດບໍ່ມັກ. ແຕ່ວ່າມີໃຜເປັນພີ່ນ້ອງນະ ມີພີ່ນ້ອງທີ່ເຮັດກ່ຽວກັບອາຊີບນີ້ນະ ຫຼືຢູ່ຫຼວງພະບາງນີ້ ແນະນຳກັນເລີຍເດີ ຢ່າສູ່ເຮັດຈັ່ງຊີ້ໃຫ້ມັນເສຍຊື່ສຽງປະເທດ ມັນບໍ່ໄດ້ຄຸ້ມ. ຢ່າສູ່ເຫັນແກ່ໂຕ ເຈົ້າຊິບາບ ເຈົ້າຊິບໍ່ໄດ້ບຸນຈັກດີ້. ແທນທີ່ຊິຊ່ວຍເຫຼືອເຊິ່ງກັນແລະກັນໃຫ້ເຂົາຮູ້ ແລະໃຫ້ເຂົາ ຕ່າງປະເທດໃຫ້ເຂົາແນະນຳວ່າ ຢູ່ລາວມັນດີຈັ່ງຊີ້ ອັນນີ້ຊິບໍ່ໄດ້ຍ້ອນພວກເຈົ້າ. ມື້ໃດມື້ໜຶ່ງເຈົ້າແຮ່ງຊິທຸກຕື່ມ. ຝາກໄວ້ແຕ່ເທົ່ານີ້ແຫຼະ. ເຈົ້າ ນັ້ນແຫຼະເຈົ້າທ່ານຜູ້ຊົມ ທີ່ວ່ານ້ອງນາງມາລິສາທີ່ຕິກຕັອກ ເພິ່ນໄດ້ໂພສໃຫ້ເຮົາໄດ້ຮັບຮູ້ກ່ຽວກັບການທີ່ນ້ອງໄປທ່ຽວຢູ່ຫຼວງພະບາງ ແລ້ວມີເຫດການແບບນີ້ເກີດຂຶ້ນ. ເອົາລະ ເພື່ອບໍ່ໃຫ້ເຫດການແບບນີ້ມັນເກີດຂຶ້ນອີກກັບນັກທ່ອງທ່ຽວ ບໍ່ວ່າຈະເປັນນັກທ່ອງທ່ຽວພາຍໃນ ຫຼືຕ່າງປະເທດກໍຢ່າ ຖືກກັບໃຜກໍບໍ່ດີ. ຖ້າຫາກວ່າເຂົາເວົ້າພື້ນເວົ້າຫຍັງໄປຫັ້ນນະ ມັນເສື່ອມເສຍ ມັນຈະເສຍພາບລັກການທ່ອງທ່ຽວຂອງປະເທດລາວເຮົານຳ. ຫຼວງພະບາງຂຶ້ນຊື່ວ່າເປັນເມືອງມໍລະດົກໂລກ, ຂຶ້ນຊື່ວ່າເປັນເມືອງແຫ່ງອາລິຍະທຳເກົ່າແກ່ ແລະກໍມີປະຫວັດສາດຍາວນານ. ຜູ້ຄົນຍິ້ມແຍ້ມແຈ່ມໃສ, ຜູ້ຄົນໃຈດີ, ໃຈກວ້າງຂວາງ, ມີໄມຕີຈິດໂອບເອື້ອອາຣີ, ຂຶ້ນຊື່ເປັນຫຍັງທີ່ດີໆທັງນັ້ນ. ແຕ່ວ່າຢ່າໃຫ້ມັນມີເຫດການແບບນີ້ເກີດຂຶ້ນ. ການທີ່ມາເອົາລັດເອົາປຽບລູກຄ້າແບບນີ້ ຕ້ອງເອີ້ນວ່າເອົາລັດເອົາປຽບ ເນື່ອງຈາກວ່າຫຍັງ? ເນື່ອງຈາກວ່າເຈົ້າເອົາສິນຄ້າມາໃຫ້ເຂົາເຈົ້າ ໂດຍທີ່ເຂົາເຈົ້າບໍ່ເຂົ້າໃຈ, ໂດຍສະເພາະແມ່ນຕ່າງປະເທດ. ຂະໜາດຄົນລາວເຂົາກໍຍັງງົງບາງຄົນວ່າບໍ່ເຄີຍເຫັນແບບນີ້. ຢູ່ຊື່ໆແລ້ວເອົາຂອງໄປໃຫ້ເຂົາເຈົ້າ ຄືຕ່າງປະເທດເຂົາບໍ່ຮູ້. ເສຍເງິນຕັ້ງ 800,000. ເບິ່ງແມ້ເຈົ້າທ່ານຜູ້ຊົມ, ລອງຄິດເບິ່ງວ່າຄວາມຮູ້ສຶກຂອງນັກທ່ອງທ່ຽວຕ່າງປະເທດທ່ານນີ້ ເພິ່ນຈະມີຄວາມຮູ້ສຶກແນວໃດ? ເພິ່ນຊິບໍ່ເວົ້າບໍ່ວ່າຕໍ່ໄປອີກບໍ່? ມັນເສື່ອມເສຍເດ້ເຈົ້າ. ຂໍຝາກໄວ້ນຳຜູ້ຫຼັກຜູ້ໃຫຍ່ ໜ່ວຍງານທີ່ກ່ຽວຂ້ອງຕ່າງໆເນາະ, ຢາກໃຫ້ມີການເອົາຈິງເອົາຈັງກ່ຽວກັບແບບນີ້, ໂດຍສະເພາະແມ່ນຜູ້ທີ່ມັກເອົາປຽບລູກຄ້າ, ເອົາປຽບນັກທ່ອງທ່ຽວໃນເວລາທີ່ເຂົາໄປທ່ຽວ. ສິ່ງທີ່ເຮົາຄວນເຮັດ, ເຮົາຄວນຕ້ອງຊ່ວຍເຫຼືອເຂົາຫຼາຍກວ່າໃນການໄດ້. ການໄດ້ມັນໄດ້ຢູ່ແລ້ວ, ໄດ້ສ່ຳພໍພຽງສ່ຳລາຄາທີ່ເພິ່ນໄດ້ຕັ້ງມາໃຫ້. ຖ້າຫາກວ່າເອົາເກີນກຳນົດ, ເອົາຂອບເຂດຫຼາຍເກີນໄປ, ເອົາການຍັດຢຽດແບບນີ້, ມັນໝາຍເຖິງການສໍ້ໂກງ, ມັນໝາຍເຖິງການທີ່ຍັກຍໍໃຫ້ຜູ້ອື່ນໂດຍທີ່ເຂົາເຈົ້າບໍ່ໄດ້ເຈດຕະນາ ແລະກໍບໍ່ໄດ້ຮັບຮູ້. ອັນນີ້ມັນບໍ່ແຟເນາະເຈົ້າທ່ານຜູ້ຊົມ. ເອົາລະ ເປັນຫູເປັນຕາຊ່ວຍກັນ, ຂອບໃຈທີ່ຕິດຕາມຮັບຊົມ. ຖ້າຫາກວ່າເປັນປະໂຫຍດກໍຢ່າລືມກົດໄລກົດແຊ ຫຼືວ່າກົດຕິດຕາມຊ່ອງນີ້ເດີເຈົ້າທ່ານຜູ້ຊົມ, ຈະບໍ່ຜິດຫວັງໃນການອັບເດດເລື່ອງລາວຕ່າງໆ. ຂອບໃຈຫຼາຍ, ສະບາຍດີເຈົ້າ.